ເຄ ພໍ່ແມ່ພີ່ນ້ອງເນາະ ເປີດພາບມາຢູ່ທີ່ບ້ານນ້ອງພິນຄືເກົ່າພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈິບ Channel ຄືເກົ່າພີ່ນ້ອງເອີຍ. ນ້ອງພິນເພິ່ນກຳລັງອະນາໄມນີ້ ແຕ່ວ່າບໍ່ຮູ້ວ່າຖ່າຍໄດ້ຫຼືບໍ່ພີ່ນ້ອງເອີຍ. ຮູ້ສຶກວ່າສຽງໄປເບິດເລີຍນະ ນີ້ ແຕ່ວ່າໃຫ້ນ້ອງເພິ່ນພັກຜ່ອນກ່ອນພີ່ນ້ອງເນາະ. ສະບາຍດີເດີນ້ອງພິນ. ສະບາຍດີ. ເຮັດຫຍັງຢາ? ເຮັດຫຍັງ? ສັ່ງແລ້ວ ເຊັດຜ້າແອ້ມ. ອະນາໄມຜ້າແອ້ມ. ໂດຍ. ແລ້ວແລ້ວບໍ່? ຍັງ. ຢາກຖ່າຍຢູ່ ແຕ່ວ່າຢ້ານຖ່າຍບໍ່ໄດ້ເນາະ ບໍ່ຮູ້ວ່າເປັນຫຍັງ. ແລ້ວແລ້ວບໍ່ຫວ່ານກ້າ? ແລ້ວ. ແລ້ວແລ້ວ. ໂດຍ. ດີແລ້ວ. ແມ່ເດ້ໄປໃສ? ເພິ່ນວ່າຕົວເອງໄປເຮັດຟືນ. ຮະ? ເພິ່ນວ່າຕົວເອງໄປເຮັດຟືນ. ໄປເຮັດຟືນ? ໄປເຮັດຫຍັງຟືນ? ໄປຫາບໍ່? ແມ່ນ. ໄປເຮັດນີ້ແຫຼະ ເຂົາວ່າເຮັດນີ້ ເຮັດວຽກນີ້ ເຮັດໄຮ່ໄຖນາ. ໄປເຮັດກໍຖືກ. ໂອເຄ ນ້ອງເອີຍ ອະນາໄມເບິດແລ້ວບໍ່ເບື້ອງນີ້? ອະນາໄມແລ້ວ. ເບື້ອງນີ້ລຽບຮ້ອຍແລ້ວ. ເບື້ອງຫັ້ນກໍແລ້ວແລ້ວເດ້ ເບື້ອງຫັ້ນ ຍັງແຕ່ເບື້ອງນີ້ກັບເບື້ອງນີ້. ອໍ ໄປຂຶ້ນເທິງເຮືອນບັດນີ້. ນີ້ຄືເບື້ອງນີ້ນີ້ເຊັດອະນາໄມນີ້ ສີຂາວນີ້ ມັນເປື້ອນ ເປື້ອນເດ້ນ້ອງ. ໂອ້ ສະບາຍດີເດີ ອ້າຍເດີ. ເຮັດຫຍັງ? ອໍ ສະບາຍເນາະ. ຮຽບຮ້ອຍແລ້ວ. ມື້ນີ້ວຽກຫຍັງມື້ນີ້ອະ? ນີ້ກົກໄມ້ຊິເຮັດບັນໄດນີ້ແຫຼະ. ເຮັດບັນໄດ? ແມ່ນ. ຍັງເຫຼືອແຕ່ບັນໄດບໍ່? ຕິດປະຕູ ປະຕູໄປນຳ. ມຸ້ງນີ້ຮຽບຮ້ອຍແລ້ວ? ຮຽບຮ້ອຍແລ້ວ. ໂອ້ ຮຽບຮ້ອຍເວີຍ ຮຽບຮ້ອຍ. ໂອ້ ຕິດແຕ່ປະຕູ ບັກເອີມເລີຍ. ທຳຕ່າງປະເທດ ຕ່າງປະເທດແບບນີ້ເດ້. ທຸກແຈທຸກອັນນັ້ນມີຂອງອຽມເບິດ. ແຈ້ງສະຫວ່າງໂລດເນາະ. ແມ່ນ ເອົາແຕ່ເປີດມານີ້ ມັນບໍ່ໄດ້ມືດຈັກດິເລີຍ. ນ້ອງພິນ ວຽກເຈົ້າເດ້ ວຽກເຈົ້າມີຫຍັງ? ວຽກເຈົ້າແລ້ວເບິດແລ້ວບໍ່? ວຽກເຈົ້າ ນ້ອງພິນນະ ນີ້ຄືຈັ່ງຊີ້ອະນາໄມນີ້ ອະນາໄມເບິດ ນີ້ ມັນກະເສັດຫັ້ນແຫຼະ ອະນາໄມພຸ້ນແຫຼະ ວ່າງໆ ພຸ້ນແຫຼະ ເຮັດວຽກເຮັດງານ. ປະມານຍັງຈັກມື້ອ້າຍແດງ? ຍັງສອງມື້. ຍັງສອງມື້ແລ້ວ? ແມ່ນ. ໂອ້ ສອງມື້ຕິດປະຕູຍັງ ຕິດປະຕູ ເຮັດບັນໄດ ບ່ອນກໍ່ຫັ້ນແຫຼະ ຊັ້ນສາມມັນຊິແຫ້ງ. ແມ່ນ. ຄັນວ່າປູນມາມື້ແລງກະຊິໄດ້ກໍ່ຂຶ້ນບັນໄດ ຕີນບັນໄດຫັ້ນແຫຼະ. ບ່າວນົງບໍ່ໄດ້ບອກບໍ່? ບໍ່ໄດ້ມາ. ສັ່ງນຳບ່າວເມກບໍ່? ມາຊິບອກຢູ່ ມາຖາມບ່າວເມກ. ເພິ່ນຄາວຽກ ພາແມ່ເພິ່ນໄປໂຮງໝໍ. ບໍ່ສະບາຍເນາະ. ຮຽບຮ້ອຍພີ່ນ້ອງເອີຍ. ສະບາຍດີເດີ ຊີ້ເດີ ລໍເນາະ. ອ້າວ ມາໃຫ້ອ້າຍຊີລຳບາກ ເອີ ນີ້ນ້ອງພິນ. ບໍ່ ມີວິທີ ເອົາໄມ້ຍາວໆ ເຮັດການຍາວໆ ແລ້ວກໍເສັດ. ຂ້ອຍຊິເອົາລົງແລ້ວນີ້ ຂ້ອຍຊິເຮັດເປັນກິນ ບໍ່ໄດ້ວ່າຂ້ອຍໄຂ່ເບິດ ຈົນໄດ້ກະຕຳ ຈົນໄດ້ກະຕຳ. ບໍ່ໄຫວໄດ້ຕຳເລື້ອຍໆເນາະ. ແມ່ນ ຫົວໄຂ່ເດ້. ແມ່ນຢູ່ນີ້ ເຈົ້າຕ້ອງຫາໄມ້ມາເສັດ ບໍ່ແມ່ນຊິເອົາໄມ້ອັນນີ້. ເພິ່ນຄະແນນນະ ເພິ່ນເຮັດກິນນ້ຳເລີຍ ບໍ່ໄດ້ເບິດ. ເອີ ເພິ່ນຊິເອົາ ມັດເສື້ອແບບມັດໃສ່ໄມ້ຫັ້ນນະ ແລ້ວກໍຖູ. ໂດຍ. ຊຳນານ. ແມ່ຄົນງາມ. ເຮັດເດ້ ນ້ອງພິນ ເຮັດ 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 ເຮັດ. ລະວັງຕົກເດີ. ເອົາອອກເບິດບໍ່? ນັ້ນ ອອກເບິດຫັ້ນນະ ເຮັດແນວໃດ? ແລ້ວເບິດຈະໄດ້ກໍມາ ປະຫຍັງໃຫ້ເຈົ້າ ແຕ່ສ່ວນເອື້ອຍເຈົ້າອະນາໄມ ອະນາໄມຊ່ອຍກັນກັບທອງມີເຈົ້າ. ສີອັນໃດງາມ ນ້ອງພິນ? ເຮືອນເຈົ້າກັບເຮືອນເອື້ອຍເຈົ້າ. ງາມເບິດສອງ. ມັກແບບໃດ? ເຈົ້າມັກແບບໃດ? ມັກສີແບບນີ້ຫຼືສີແບບນັ້ນ? ຄັນສີແບບນັ້ນກໍປ່ຽນ. ສີແບບນີ້ ປ່ຽນເຮືອນ ນີ້ ສີແບບນີ້. ແມ່ນບໍ່? ເຈົ້າເລືອກເອງບໍ່? ແມ່ນ. ອໍ ແນ່ນອນແລ້ວຊັ້ນ. ໂອ້ ຈະປ່ຽນເຮືອນ. ເອີ ທາງນັ້ນມີເຮືອນຄົວຫຍັງຄັກແນ່ເດ້ ແລ້ວເບິດເລີຍ. ຈັບໃຫ້ແດ່. ແລ້ວຕົວເອງເລືອກ ຄືວ່າບໍ່ງາມກໍໂພດແລ້ວເນາະ. ໂພດນະ. ເລືອກເອງ. ໂອເຄ ເລືອກຕົວແລ້ວ. ກໍຍ້ອນງາມແຫຼະ ໜູຈັ່ງເລືອກ. ແມ່ນ. ບໍ່ມີຄົນຈັບຊັ້ນເບິ່ງນີ້. ຄົນງາມ ຄົນງາມ. ງຽບກິບນະ ຮຽບຮ້ອຍແລ້ວ. ບ້ານນ້ອງພິນມີເຮືອນຄົວ. ບ່ອນໃດຈະເຮັດຫ້ອງນອນເຈົ້າ? ຈະຊິນອນບ່ອນໃດ? ບ່ອນເກົ່າ. ເອົາບ່ອນເກົ່າ. ໃສບ່ອນເກົ່າ? ຢູ່ໃສບ່ອນເກົ່າ? ໃສບ່ອນເຈົ້າທັນເຄີຍນອນ? ເກົ່າ ເຮືອນເກົ່າແຫຼະ. ເອີ ເອົາແບບຄືເຮືອນຫຼັງເກົ່າກໍນອນນີ້ ແຕ່ຕິແຕ່ບໍ່ມີປຸງຢ້ຽມເດ້ ກໍນອນເຮືອນນີ້ຄືເກົ່າ. ນອນນີ້ຄືເກົ່າ. ໂດຍ. ສະບາຍ ຜູ້ບ່າວມາເຄາະເນາະ ໃກ້ບັນໄດ. ບໍ່ແມ່ນ ກອກໆໆໆ. ກໍເລີຍຄືນອນຈັກເທື່ອວ່ານອນບໍ່ເກົ່າ. ເຮັດຄິດດີໆເດ້ ຊິເວົ້າອີ່ຫຍັງ ນອນບ່ອນເກົ່າ ບ່ອນເກົ່າກໍເຮືອນຫຼັງເກົ່າຫັ້ນແຫຼະ. ໂລ່ງເລີຍພີ່ນ້ອງ ແບບນີ້ເລີຍ. ນ້ອງພິນເພິ່ນມັກແບບນີ້ນະພີ່ນ້ອງ ມັກແບບນີ້ກໍຈັດໃຫ້. ມີແຕ່ໃສ່ແຜ່ກັ້ງເອົາ. ໂດຍ. ຢາກໂລ່ງເດ້ ເວລາແຂກຂຶ້ນມາກະເອົາແຜ່ກັ້ງອອກ ບ່ອນນອນກະພັບ ກວ້າງມັນ. ສ່ຳກັນ ເຮືອນນ້ອງຮານ ສ່ຳກັນ. ງາມບໍ່? ງາມ. ຕົວໃດຊ່ອຍໄດ້ຊ່ອຍເດີນ້ອງພິນເດີ. ຊິມາທາງນັ້ນເດີ ເຂົາເອົາໄມ້ລົງເດີ. ອອກເດີ ອອກເດີ ຈັກໜ້ອຍຜິດຮີດອີກ. ຄັກແລ້ວພີ່ນ້ອງ ຖ້າເບິ່ງບັນໄດອີກບາດນີ້ ບັນໄດ ບັນໄດນີ້ປິ່ນໜ້າໃສ່ກັນ. ທອງມີລົງຈາກເຮືອນ ເຈົ້າກໍລົງຈາກເຮືອນ ກໍເຫັນໜ້າກັນ. ແມ່ນ ແນວໃດ ແນວໃດ ແນວໃດຊັ້ນ? ໄປລົງ ບໍ່ມີວຽກຊິເຮັດ. ສະບາຍດີ ຊິມາຊ່ອຍວຽກບໍ່ ຫຼືວ່າມາເກະກະ? ມາເກະກະ. ແມ່ເຈົ້າເຮັດຫຍັງ? ແມ່ເຈົ້າເຮັດຫຍັງ? ພັກຜ່ອນບໍ່? ໄປ ລົງ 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 ຢ່າລົບກວນອ້າຍເພິ່ນ. ຍ້າຍວົງປະຕູກັບອັນນັ້ນ ຄັນຊິເອົາຂຶ້ນລູກຕິ່ງ ລູກຕິ່ງກັບເປື້ອນຄືກັນ. ສະບາຍດີ ເຈົ້າເປັນໃຜ? ເຈົ້າຊື່ຈັ່ງໃດ? ມານີ້ ຊິຖາມ ມານີ້. ຄ້ອນ ບໍ່ຮູ້. ມາພີ່ນ້ອງ ຊິຖ່າຍເບິ່ງນີ້ ມຸມໄກ ສີນີ້ກັບສີນີ້ພີ່ນ້ອງເອີຍ ສີແດງງາມ ເມັນມາ. ເຮືອນທອງມີ ແມ່ນ້ອງຈັນທະນາ ເຮືອນນ້ອງພິນ ທາງຫຼັງຄືກັນ ທາງຫຼັງຄືກັນ ແຕ່ທາງໃນມັນບໍ່ຄືກັນ ແລ້ວກະຫຼັງຄາມັນບໍ່ຄືກັນ. ໂອ້ ມືດຕຶບເລີຍ. ເຈົ້າຊິອະນາໄມບໍ່? ທາງນີ້ລຽບຮ້ອຍແລ້ວ ທາງນີ້ສະອາດແລ້ວ ທາງພຸ້ນຊິອະນາໄມ ແຈ້ງເດ້ ເພິ່ນ ເຈົ້າຊິອະນາໄມຕໍ່ບໍ່? ໂດຍ. ຂ້ອຍຖ່າຍຄລິບບໍ່ໄດ້ ແຕ່ໃຫ້ນ້ອງອະນາໄມກໍອະນາໄມ ອີ ເກືອບ. ນີ້ ມີແຕ່ຍັງເບື້ອງນີ້ກັບທາງໜ້າພຸ້ນ ກະແລ້ວ. ຕ່າງກັນກັບສີນ້ອງເດີມ ກໍຕ່າງນີ້ອີກເນາະ ບໍ່ຄືກັນ. ເຈົ້າແມ່ນໃຜ? ເຈົ້າແມ່ນໃຜ? ໂອ້ ຄັ້ງແລກທີ່ເຂົ້າມາຖ່າຍທາງໃນເນາະ. ໂອ້ຍ ປ້າ ຕູ້ ຕູ້ປະຖ້ວຍບ່ວງ ຕູ້ເຢັນ. ອາຢາ ໂອ້ ໃສ່ຄືນ ບໍ່ຖືກ ເຈົ້າບໍ່ໃຫ້ປະນັ່ງຢູ່ນີ້ ເຫັນບໍ່? ບໍ່ໃຫ້ປະນັ່ງ ມັນໜັກເດ້ ນີ້ມັນຫຼຸດ ບໍ່ແຕກດອກ ພຸ້ນໄປພຸ້ນ ວ່າມັນລົ້ມ ຕົວນີ້ມັນລົ້ມ ຕົວນີ້ມັນລົ້ມ ມັນລົ້ມ ມັນໜັກ ມັນຫຼຸດຕົວນີ້ ເມື່ອກີ້ ບໍ່ແຕກດອກ. ປ້າ ບໍ່ໃຫ້ປ້າ ປ້າທາງນີ້ ບໍ່ໃຫ້ປ້າ ເບິ່ງນີ້ ນີ້ຄືຈັ່ງຊີ້ ນີ້ ບໍ່ໃຫ້ປ້າ ມັນກິ້ງມາຕົກ ນີ້ ຕ້ອງປ້າແບບນີ້. ໂດຍ. ເຂົ້າໃຈບໍ່? ເຂົ້າໃຈ. ເວລາປະຄືເມື່ອກີ້ນີ້ ເຫັນບໍ່? ຄັນດີເດ້ມັນບໍ່ແຕກ ເຈົ້າປະແນວນີ້ມັນບໍ່ໄດ້ ບັດເຂົາເປີດລົ້ມເດ້ນີ້ ຄືເກົ່າຕົກຄືເມື່ອກີ້ນີ້ ນີ້ ປະແບບນີ້ ນີ້ ມັນຊິຕົກຈັ່ງໃດບັດນີ້ ນີ້ກໍບໍ່ຖືກ ບອກເອື້ອຍເຈົ້າ ນີ້ ຂ້ອຍເປີດເມື່ອກີ້ນີ້ ຊິເຫັນວ່າມັນກະຕິງມັນ ນີ້ ກີ້ມັນກໍລົ້ມ ອັນນີ້ກໍຫຼຸດເມື່ອກີ້ ດີແລ້ວມັນບໍ່ແຕກ ແຕກນີ້ບອກໃຫ້ຊື້ແທນ ບໍ່ມີເງິນເດ້ ຈື່ບໍ່? ອ້າຍບອກເມື່ອກີ້ ຮູ້ຢູ່ວິທີປະນ້ຳ ຮູ້ຢູ່ບໍ່? ໄປເປີດບາດນີ້ ເມື່ອກີ້ນີ້ເກືອບມັນແຕກ ໄປເປີດ ເປີດບາດນີ້ ເປີດ ຢາກເບິ່ງວ່າເປີດຕູ້ ເອົ້າ ເປີດມາ ຈະປະນ້ຳຢູ່ນີ້ ມັນຢ່າ ນີ້ໆ ເຈົ້າເປີດຕູ້ ມັນກະຕິງແມ່ນແຕ່ວ່າ ເພາະວ່າຕຸກ ມັນມີຕຸກດຽວພຸ້ນ ມັນເຫຼືອແຕ່ເທົ່ານີ້ ມັນກໍຫຼຸດ ບາງຢ່າຫຼຸດຕົວນີ້ເດ້ ຕົວນີ້ໄດ້ຫຼຸດບາງຢ່າ ເກືອບແຕກ ປະຈັ່ງຊີ້ມັນບໍ່ຖືກນີ້ ນີ້ມັນຕົກ ເວລາເດັກນ້ອຍຫຍັງ ເຂົາພີ້ ເຂົາປະແບບນີ້ ແບບນີ້ມັນກິ້ງໄດ້ ແບບນີ້ມັນຊິກິ້ງໄປໃສມັນກໍບໍ່ຕົກ ແມ່ນບໍ່? ສອງອ້າຍນ້ອງ ສອງອ້າຍນ້ອງ ອັດປະຕູນ້ອງພິນ ເອົາເບິ່ງກ້ອງ ອາຍບໍ່? ປົກກະຕິບໍ່ໄດ້ອາຍນະ. ອາຍຍັງມ້ຽນບໍ່ເປັນ. ບໍ່ອາຍ ເຮົາບໍ່ເປັນເດ້ ເຮັດແນວໃດ ໂອ້ ຮ້ອນເດ້ ນີ້ ທາງນີ້ມັນຮ້ອນ ທາງຫຼັງມັນເຢັນ ຫຼັງ ນີ້ ທາງນີ້ມັນຮ້ອນ ບໍ່ ບໍ່ໄດ້ໄປໜ້າບໍ່? ບໍ່. ຮຽບຮ້ອຍ ແລ້ວ ກໍບໍ່ໄດ້ໄປ ໂດຍ. ຮຽບຮ້ອຍ ໂດຍ. ໃສຄືບໍ່ເຮັດອັນນັ້ນອີ່ຫຍັງ? ຮູ້ຈັກຂອງເຂົາ ໄອ້ແດງ ໄອ້ຊີເດ້. ແລ້ວອັນນີ້ນີ້ ຈະເຮັດເອງບາດນີ້ ຈະເຮັດແບບໃດ? ລາວວ່າຊິເຮັດມື້ອື່ນນະ. ເຮັດຫຍັງຕໍ່? ເຮັດວັນອັນຫຼັງໄຟ. ວັນຫຼັງໄຟ. ໂດຍ. ເຈົ້າຊິເຮັດແບບໃດ? ຄືບ້ານເຮົາຫັ້ນບໍ່? ກໍຄືເຫັນນັ້ນແຫຼະ. ບໍ່ຍາກ ນີ້ໆ ເຫັນບໍ່? ເບິ່ງ ເບິ່ງ ບາດນີ້ ເບິ່ງ ເປີດ ເບິ່ງ ໃສ່ ຂ້ອຍຢາກເບິ່ງວິທີເຈົ້າໃສ່. ແບບນີ້ຖືກຢູ່ ແບບນີ້ ນັ້ນ ຖືກແລ້ວ ຄືບາງຢ່າງ ແຕ່ວ່າໃຫ້ຫົວມັນມານີ້ ມັນຈຶ່ງຈັບສະບາຍ. ຕອນນີ້ຮູ້ບໍ່ນີ້ ມັນຄືຫຍັງ? ຮູ້ບໍ່? ບໍ່. ເຂົາເອີ້ນຫຍັງນີ້? ຮະ? ເຂົາເອີ້ນວ່າຫຍັງນີ້? ບໍ່ຮູ້. ແມ່ພິມ ແມ່ພິມນ້ຳກ້ອນ. ເຂົາຊິເຮັດນ້ຳກ້ອນໃສ່ເດ້ ເຂົາກໍຖອກນ້ຳໃສ່ ແລ້ວກໍປະ ສັ່ນຫ້ອງຟິດ ນ້ຳມັນກໍແຂງ ມັນເຮົາກິນໄດ້ ໄປໃສ່ຕຸກໃສ່ຫຍັງ ເຂົ້າໃຈບໍ່? ໄປ ຈັ່ງຊັ້ນນະ ເຂົ້າໃຈກໍໄດ້. ຕູ້ຊັກຜ້າໄດ້ໃຊ້ບໍ່? ຕູ້ຊັກຜ້າ ໃຊ້. ເປັນນະບໍ່? ເປັນ. ເປັນນະ? ໂດຍ. ດີ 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 ມັນເປັນ. ສະບາຍດີເດີ ພໍ່ເມກ ສະບາຍດີ. ໂດຍ ໂດຍ ໄປບາດນີ້ ພີ່ນ້ອງເອີຍ ຊິອອກເດີນທາງຕໍ່ບາດນີ້ເດີ. ໂດຍ. ເດີນທາງແລ້ວບາດນີ້ ມາ. ໂອເຄ ພໍ່ພີ່ນ້ອງເນາະ ທາງບ່າວຈິດກໍຊິຈົບຄລິບກ່ອນ ພີ່ນ້ອງເອີຍ. ເຈີກັນຄລິບໜ້າເນາະ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆເດີ ພໍ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ທີມງານເນາະ. ຢ່າລືມ ກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ທີມງານເດີພີ່ນ້ອງເດີ ສາທຸ. ເຈີກັນຄລິບໜ້າພີ່ນ້ອງເອີຍ ໄປ ເດີນທາງໄປຕໍ່ພີ່ນ້ອງ ສະບາຍດີເດີ.